ດີພີ່ນ້ອງ ມື້ນີ້ກໍເຮົາກຳລັງຊິເດີນທາງໄປກາບພະທາດອີຮັງເນາະ. ທາດອີຮັງ ກຳລັງຕຽມນ້ອງສາມະເນນໄປກາບພະທາດອີຮັງ ໄຫວ້ພະ. ໂອ້ ກຳລັງຊິເດີນທາງໄປ ກຳລັງຕຽມລົດເນາະ. ພ້ອມບໍ່? ເຫັນບໍ່? ປະຊາທິປະໄຕສຽງສ່ວນຫຼາຍແຮງ ຢູ່ຕໍ່ໄດ້ນະ ບໍ່ມີນ້ຳປະນາດເນາະ ມີນ້ຳປະນາດຢູ່ບໍ່? ບໍ່ມີ ໄປຈັ່ງໃດ ຄູບາອາຈານ? ກະຈົວວັນພາສາສາມະເນນ. ເຂົ້າກ້ອງນຳແມ່ຈົວ ເພິ່ນເມືອງນອກ ກຳລັງຊິໄປກາບພະທາດອີຮັງເນາະ. ອັນນີ້ກຳລັງກຽມ ກຳລັງກຽມຂຶ້ນລົດ ກຽມເພື່ອຄວາມພ້ອມ ກຽມຄວາມພ້ອມ. ໄປໂລດ ເຂົ້າໄດ້ແລ້ວ ໄປ ໄປ ໄປ. ອົງໃດທີ່ຂຶ້ນທາງແລ້ວກໍຂຶ້ນລົດໄປເດີ ຂຶ້ນໄປນັ່ງຖ້າ ວ່າລົດເຮົາຊິພໍບໍ່? ຖືກດຶງນ້ອງນະ ກໍມີຫຼາຍຄັນຢູ່. ກຳລັງກຽມ ກຳລັງກຽມ ກຽມ ກຽມ ກຽມ. ຄະນະສົງ ທາງວັດໃຫຍ່ໄຊຍະພູມຄັນໜຶ່ງ ວັດເຮົາຄັນໜຶ່ງ ສອງຄັນເນາະ ວັດເຮົາ. ມັນຫຼາຍແຫຼະ. ຍັດເຂົ້າປັນໂລດ 21 22 ອົງຕໍ່ຄັນ. ນັ້ນອາດຈະເບິ່ງແລ້ວເຂີນຈົນລ່າມ. ຕັດໄມ້ ນຸ່ງໄມ້ ນຸ່ງໄມ້. ຫຼາຍດອກ ຂ້ອຍບໍ່ຈື່ດອກ ຂ້ອຍຫຼາຍຄົນກໍບໍ່ຈື່ດອກ. ໂອ້ຍ ໃຫ້ລາວຮຸບເຂົ້າກ່ອນ. ໄປ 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 ບໍ່ໄດ້ແລ້ວລະ ໄປເນາະ. ຖ່າຍບັນຍາກາດໃຫ້ເບິ່ງ. ທົດສອບ ພຸດໂທ ທຳໂມ ສັງໂທ. ເຕັມມາຍະ ອັນນີ້ຈັກອົງແລ້ວນີ້? ຈັກອົງ? 16 ຄົນ 17 17. ນັ່ງຕັ່ງເສີມເດີ ນັ່ງຕັ່ງ. 18 18 ເນາະ ນັບນີ້ເດີ ນັບນີ້ເດີ. 18 ສິນເພັງ ສິນໃຫຍ່ໄດ້ໄຫວ້ພະ ສິນເພັງ ສິນໃຫຍ່ໄດ້ໄຫວ້ພະ. ຫຍັບເຂົ້າກັນ ຫຍັບເຂົ້າກັນ ຫຍັບເຂົ້າກັນໜ່ອຍ. ຈັກອົງແລ້ວນີ້ ນັບຢູ່ບໍ່? ຈົວກຳມະການເຮົາ ຄູບາອາຈານກຳມະການເຮົາ ຂຶ້ນນຳແດ່ເດີ. ຂຶ້ນຄຸມນຳແດ່ຈັກຄັນລະສອງອົງ ຢ່າງທີ່ເລົ່າກະພໍໄດ້ດູແລ. ເຕັມ. ເຈົ້າທ່ານສອມາຮອດແລ້ວເດີ ເຈົ້າທ່ານສອເນາະ. ເຕັມມາຍະ ຈັກອົງແລ້ວນີ້? ບໍ່ມີຕັງບໍ່? ຄັນນີ້ກໍເຕັມເລີຍ. ໂອ້ ລະວັງຕົກເດີ. ບໍ່ມີຕັງເສີມເນາະ ບໍ່ມີຕັງເສີມເນາະ ນັ່ງນີ້ຊິ. ຄືວ່າຊິມີອີກຄັນໜຶ່ງ ຄືວ່າໃຫ້ຄົນ ຈັກຄັນແລ້ວ? ເຕັມເບິດທຸກຄັນເນາະ ລົດຄັນນີ້. ໄປ ກຳລັງຊິເດີນທາງໄປທາດອີຮັງ. ຈັກອົງແລ້ວນີ້? ຈັກອົງແລ້ວນີ້? ເກົ້າເດ້ ເກົ້າ. ໂອ້ ຢືນເອົາເລີຍບໍ່? ຕັ້ງໄດ້ໄໝ? ໄປຈັບນີ້ ໄປຈັບ ຕັ້ງຫຼາຍ ຕັ້ງ ຕັ້ງບໍ່ຢາກນະ. ຊຸກໄປເອົາຕັງໄວ້ ເດ້ ໜ້າເຮືອນຄົວເຫັນບໍ່? ໜ້າເຮືອນຄົວ. ຢູ່ວ່າສີປາດຖະໜາ ໂຍມແມ່ຢາກໃຫ້ວັດອັນນັ້ນເດີ. ສີ່ຄັນ ຫ້າຄັນລົດເນາະ ເຕັມເບິດທຸກຄັນ. ມາອົງໜຶ່ງກໍໄດ້ ກໍຄືມາເບິດຈົນເບິດຫຼາຍ ອົງໜຶ່ງສອງອົງ ລົດເພິ່ນມີສ່ຳນັ້ນນະ. ຂຶ້ນນະແມ່ ຂຶ້ນເລີຍ ຂຶ້ນເລີຍ ຜູ້ໃດຢູ່ນີ້? ອົງໜຶ່ງສອງອົງ ໃສ່ແລ້ວແມ່ນບໍ່? ເອົ້າ ທາງຫາຍໄປໃສເລີຍ? ຮະ? ອ້າວ ວາສະໜາ. ດຽວ ຊິຖ່າຍບັນຍາກາດການເດີນທາງເນາະ. ດຽວຊິຖ່າຍພາບບັນຍາກາດການເດີນທາງ. ຕອນນີ້ກຳລັງຕຽມຂຶ້ນລົດ ເດີນທາງຈາກວັດໂອມາພຸດທະວາດໄປຫາພະທາດອິງຮັງ ກໍບໍ່ໄດ້ໄກປານໃດ ປະມານ 10 ກວ່ານາທີ 20 ກວ່ານີ້. ອາດຊິເດີນທາງໄປທາງໜອງຜືເນາະ ໜອງຜືບຶງວະ ທາງນັ້ນແຫຼະ. ດຽວຖ່າຍບັນຍາກາດການເດີນທາງຈັກໜ່ອຍ. ມາຮອດຈອດເທິງແລ້ວ ພະທາດອິງຮັງນີ້ກຳລັງລົງຈາກລົດ ອາຍຸອາຍະຢູ່ແຕ່ລະອົງ ກຳລັງຊິຍ່າງໄປກາບພະທາດອິງຮັງນັ້ນ. ເປັນໄດໜ້ອຍ ມາກາບພະທາດອິງຮັງ ມາໄຫວ້ພະເນາະນີ້. ມາ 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 ມາ. ພະທາດອິງຮັງ ເປັນສະຖານທີ່ສັກສິດ. ຈັ່ງຫວະໃດ. ໂອ້ ຝົນຕົກເນາະຢູ່ພີ້ ທາດອິງຮັງ. ກວ້າງຂວາງອີ່ຫຼີເນາະ. ອັນນີ້ຈະເປັນໂຄງການບວດເນນເດີນີ້ 170 ກວ່າອົງເນາະ ຢູ່ທີ່ວັດໂອມາພຸດທະວາດ ໄດ້ນຳພາເພິ່ນມາໄຫວ້ພະຢູ່ພະທາດອິງຮັງ ເຊິ່ງເປັນມື້ວັນສິນ ສິນໃຫຍ່ ນຳພາ. ຍາມໃດເຮົາຊິບໍ່ໄດ້ມາເຫັນນີ້ ຖືວ່າເປັນບຸນຕາດີ. ກະຊິມີຕົນຍາດໂຍມເນາະ ພາມາໄຫວ້ ມາວຽນທຽນ. ເຈົ້າ ອັນຍາເຈົ້າ ເອົາມຸມໄຫວ້ເລີຍ ມຸມ. ຕອນນີ້ກໍກຳລັງກຽມຫາສະຖານທີ່ໄຫວ້ພະ. ເອົາສາທຸເດີ ເປັນໂຄງການບວດເນນ 100 ກວ່າອົງ ຫຼາຍໆ ແດ່ໜ້ອຍໜຶ່ງຢູ່ນີ້. ຜູ້ໃດຢູ່ໃກ້ກໍມາເອົາບຸນນຳກັນເດີ. ກຳລັງຕຽມສະຖານທີ່ຊິໄຫວ້ພະເນາະນີ້. ຢ່າພາມາເສີຍ ຢ່າພາມາເສີຍ. ບໍ່ຢາກມາເລີຍນະ ແຕ່ກໍບັງຄັບໃຫ້ມາ. ໂອ້ ເຈົ້ານ້ອຍ ເມື່ອຍຢູ່ບໍ່ນ້ອຍ? ເມື່ອຍຢູ່ບໍ່? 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 ສົງໄສເມື່ອຍ ລາວບໍ່ຕອບເລີຍ. ເອົາ ຫາໝ່ອງນັ່ງ ຫາໝ່ອງ ນັ່ງ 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 ນັ່ງ. ກຽມສະຖານທີ່ໄຫວ້ພະອັນນີ້. ຈະມີຕົນຍາດໂຍມ ແມ່ຊີແມ່ຂາວ ໄຫວ້ພະທາດອິງຮັງ. ໄຫວ້ພະບໍ່ດົນເນາະ ໄຫວ້ພະເປັນກັນຈັກ 10 ນາທີ 20 ນາທີ ແລ້ວກໍຊິ ເດີນທາງກັບຄືເກົ່າ. ເອົາມາປູສາດຊ່ອຍກັນເດີ ເຈົ້າໃຫຍ່ເຮົາ. ຫຼາຍວັດມາຮ່ວມກັນ ຫຼາຍໆແດ່ໜ້ອຍໜຶ່ງ. ໂອເຄ ເຮົາຢ່າພາກັນອອກໄປແຕກແຖວເດີ ອອກໄປນອກກໍມີເດີ ເບິ່ງເດີ ຄຸມບໍ່ຢູ່ເດີ ເຂົ້າມາໃນເດີ ພະພີ່ລ້ຽງເອົາເດີ. ເຮົາຈະໄດ້ມາໄຫວ້ພະສວດມົນ ຈະເລີນບຸນ. ການເປັນແນວໃດອາການ? ນະສະຖານທີ່ອັນສັກສິດແຫ່ງນີ້ ມາຊ່ວຍເນນເຮົາກໍຖືວ່າໄດ້ມາສ້າງບຸນໃຫຍ່ຮ່ວມກັນ. ອັນນີ້ຊ່ວຍເນນເຮົາຈັກອົງກໍ ພາຊົມບັນຍາກາດການໄຫວ້ພະເນາະ ຈັກໜ້ອຍ. 171 ອົງ. 171 ອົງ. ໂອ້ ນີ້ເປັນຕາມີຄວາມສຸກ ເປັນໂຄງການບວດເນນ. ເພື່ອຕາໂລນີ້ບໍ່ຢາກກັບວັດເລີຍ. ເຂົ້າມາເດີ ເຈົ້າເນນເຮົາ. ໂອ້ ມື້ນີ້ຖືວ່າເປັນກິດຈະກຳຂອງໂຄງການບວດສາມະເນນ ຝຶກອົບຮົມໃນໂຄງການບັນພະຊາເຮົາ. ລູກຫຼານເຮົາ ອົງໃດທີ່ເຄີຍບວດແລ້ວມາຄ້າງຢູ່ໃນນີ້ ຮະ ລູກຫຼານເຮົາມີບໍ່? ມີບໍ່? ໂອ້ ມີນິດໜຶ່ງ. ແນມເບິ່ງຍອດເສດຖະສັດ ແນມເບິ່ງອົງພະທາດ ເວລາເຮົາສູດອິຕິປິໂສນ້ອມລະນຶກ ໃຫ້ມີອົງພະທາດຢູ່ໃນໃຈເຮົາ ຈະເກີດເປັນພະລັງບຸນທີ່ສູງ. ເຮົາອະທິຖານຈິດປາດຖະໜານັ້ນນີ້ ໂອກາດກັນເດີ. ພະທາດອິງຫັງນີ້ເປັນໝ່ອງພະພຸດທະເຈົ້າເພິ່ນມານັ່ງສັນເຂົ້າເດີ ລູກຫຼານເຮົາ. ແຕ່ກ່ອນມັນຈະມີຕົ້ນຫັງຢູ່ໃນນີ້ ເພິ່ນນັ່ງຢູ່ໃນຮົ່ມຫັງສັນເຂົ້າແລ້ວ ສັນເຂົ້າແລ້ວ ແລ້ວກະພະຍາສີໂຄດຕະບູນນະ ເອົາບາດເພິ່ນນະຖວາຍ ຖວາຍໃຫ້ພະພຸດທະເຈົ້າຮຽບຮ້ອຍແລ້ວ ເພິ່ນກໍເຫາະຈົກ ຮູ້ຈັກເຫາະຢູ່ບໍ່ ລູກຫຼານເຮົາ? ເຫາະຢອມພຸ້ນແຫຼະ ເຫາະຂຶ້ນໄປທາງອາກາດ ໄປລົງຢູ່ທາດພະນົມ. ຈື່ບໍ່? ຈື່ບໍ່? ຈື່ເດີ ນີ້ປະຫວັດຫຍໍ້ໆ ເປັນໝ່ອງທີ່ພະພຸດທະເຈົ້າເພິ່ນນັ່ງສັນເຂົ້າ ໂດຍມີພະຍາສີໂຄດຕະບູນເປັນຜູ້ອຸປະຖາກຕອນນັ້ນ. ຫຼັງຈາກສັນເຂົ້າຮຽບຮ້ອຍແລ້ວ ເພິ່ນກໍເຫາະໄປທາດພະນົມ. ທາດພະນົມແຕ່ກ່ອນຈະບໍ່ຊື່ທາດພະນົມໃດ ເຂົາເອີ້ນດອຍກັບປະນະຄີລີ. ແຕ່ກ່ອນບໍ່ເອີ້ນທາດ ອັນນີ້ເນາະ. ຈື່ເດີລູກຫຼານເຮົາເດີ ເພາະຄົນຖາມວ່າ ທາດພະນົມມັນເປັນທາດທີ່ສັງ ຕ້ອງບອກວ່າເປັນໝ່ອງທີ່ພະພຸດທະເຈົ້າເພິ່ນເຄີຍມານັ່ງສັນເຂົ້າ. ນີ້ເດີລູກຫຼານເຮົາເດີ ເພິ່ນມານັ່ງສັນ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະ ໂຍ ທັກຂິນະໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຂະໂຕ ຫຼັງຈາກເສັດການໄຫວ້ພະ ເຮົາຍ່າງສາມແຖວເດີ ລູກຫຼານເດີ ຍ່າງສາມແຖວແບບນີ້ ຍ່າງອອກ ວຽນທຽນ ວຽນຮອບພະທາດອິງຫັງ. ເຮົາຍ່າງສາມແຖວ ແລ້ວກໍລະວັງຢ່າມັນທະລະເດີ ລະວັງຢ້ານທະລະ. ກຽມກັນວຽນທຽນນະ. ໃຫ້ພໍ່ພິສິດກັບໂຍມເຮົາກໍໄດ້ຖືຂັນໝາກເບັງເດີ ຖືໃຫ້ຈັກໜ້ອຍກໍໄດ້ ໃຫ້ຈັກໜ້ອຍລົງ. ເອົາໄດ້ເນາະ ສະເໝີ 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 ຕົວນັ້ນແຫຼະ ຕາມຕົວ ຍ່າງມາເລື້ອຍໆເດີ ສາ ຢ່າແຕກແຖວເດີ ຢ່າແຕກແຖວເດີ. ນົບມືສູດອິຕິປິໂສນຳກັນ. ໄປ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳ ໂອປະນະຍິໂກ ປັດຈັດຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ຫຼັງຈາກຖ່າຍຮູບລວມເນາະ ໄຫວ້ພະແລ້ວກໍເສັດພາລະກິດແລ້ວ ກຳລັງຊິເດີນທາງກັບແລ້ວນີ້ ເດີນທາງກັບແລ້ວ ເສັດສິ້ນພາລະກິດການນີ້ເນາະ ຊິຈົບຄລິບພຽງເທົ່ານີ້ເດີ ຝາກກົດໄລກົດແຊນີ້.